ຂໍສະແດງຄວາມຍິນດີກູ້ໄພສາວ ອາຣິຍາ ລົມໄໝ ກັບແຟນໜຸ່ມ ເຂົ້າຮັບໃບກຽດຕິຄຸນຢູ່ທີ່ຈັງຫວັດບຶງການ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຊ່ວງຄ້ອຍຄ່ຳຍາມແລງ, ຕົກມາໃສ່ 4 ໂມງ ແມ່ນຢູ່ວ່າອາກາດບໍ່ຮ້ອນ ບໍ່ມີແສງແດດ, ແຕ່ວ່າຕົກໃສ່ 4 ໂມງ ມັນອົບ ມັນເອົ້າ ເຫື່ອແຕກເຫື່ອສະ ໄດ້ເປີດພັດລົມຕຳວາດມື້ນີ້ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ທັກທາຍສະບາຍດີກັນໃນຊ່ວງຄ້ອຍຄ່ຳຍາມແລງ, ໜຶ້ງເຂົ້າໜຶ້ງນ້ຳລຽບຮ້ອຍ ແລ້ວກະມາເຫັນຂ່າວຄາວ ຂໍ້ມູນຂ່າວສານຈາກຟາກຝັ່ງທາງບຶງການ. ມື້ເຊົ້ານີ້ເຮົາກະໄດ້ໄປຕິດຕາມຂ່າວຈາກກາລະສິນເນາະ, ອາຈານຕິງລີກັບຄຸນຊາຍເລັ້ງ ແລ້ວກະກັບອີກກູ້ໄພຂອງເພິ່ນອີກຄົນໜຶ່ງ ກະໄດ້ເຂົ້າໄປທີ່ສຳນັກງານປົກຄອງແຂວງ ຫຼືວ່າທີ່ວ່າລາຊະການຈັງຫວັດເນາະ ເພື່ອເຂົ້າໄປທຳພິທີມອບຮັບໃບກຽດຕິຄຸນໃຫ້ແກ່ບຸກຄົນທີ່ສ້າງຄຸນງາມຄວາມດີໃຫ້ແກ່ປະເທດຊາດ ແລະ ບຸກຄົນທີ່ເຮັດເພື່ອສັງຄົມ, ເຊິ່ງກຸ່ມບັນດາຄົນເຫຼົ່ານັ້ນ ເຂົາເຈົ້າໄດ້ຂ້າມມາຊ່ວຍເຫຼືອຄົນຕິດຖ້ຳຢູ່ທີ່ທາງຝັ່ງລາວ, ເຂົາເອີ້ນວ່າສ້າງປາກົດການ, ສ້າງຊື່ສ້າງສຽງ, ສ້າງມາດຕະຖານອັນໃໝ່ໃຫ້ກັບວົງການກູ້ໄພແຫ່ງປະເທດໄທ, ໃຫ້ທົ່ວໂລກໃຫ້ການຍອມຮັບ. ເຊິ່ງທາງລັດຖະບານເນາະ ຫຼືທາງຈັງຫວັດເພິ່ນກະບໍ່ໄດ້ນິ່ງນອນໃຈຕໍ່ທີມກູ້ໄພຜູ້ທີ່ມີຄຸນງາມຄວາມດີແບບນີ້, ທ່ານຜູ້ຊົມ. ນອກຈາກຢູ່ທາງຝັ່ງລາວນີ້, ຝັ່ງລາວນີ້ກະມອບໃຫ້ແລ້ວເນາະ, ທາງແຂວງໄຊສົມບູນກະມອບໃຫ້ເປັນທີ່ຮຽບຮ້ອຍແລ້ວ. ອັນນີ້ເປັນທາງຝັ່ງລາວທີ່ມອບໃບກຽດຕິຄຸນ ເພື່ອເປັນກຽດໃຫ້ແກ່ກຸ່ມຄົນເຫຼົ່ານັ້ນທີ່ເສຍສະຫຼະເວລາ, ເງິນຄຳກຳແກ້ວ ຈາກລູກຈາກເມຍ ຈາກຄອບຈາກຄົວ ມາຢູ່ທີ່ເມືອງລ່ອງແຈ້ງ, ທັງໆທີ່ບໍ່ເປັນພີ່ເປັນນ້ອງ, ທັງໆທີ່ບໍ່ແມ່ນຄົນໃນປະເທດຂອງຕົນເອງ. ທາງຝັ່ງລາວກະຈັດໃຫ້ຢ່າງເຕັມທີ່ ສ່ຳທີ່ລາວເຮົາຈະເຮັດໄດ້. ແຕ່ສິ່ງທີ່ໜ້າພາກພູມໃຈໄປກວ່ານັ້ນ, ກັບໄປຍັງປະເທດຂອງຕົນເອງເນາະ, ທາງພາກລັດກະມອງເຫັນຄວາມສຳຄັນຂອງກູ້ໄພເຫຼົ່ານັ້ນ. ນອກຈາກຈະສ້າງຊື່ສຽງໃຫ້ຕົນເອງແລ້ວ, ຍັງສ້າງຊື່ສຽງໃຫ້ກັບປະເທດ, ຍັງສ້າງຊື່ສຽງໃຫ້ບ້ານເກີດເມືອງນອນ ແລະກະຈັງຫວັດທີ່ຕົນເອງຢູ່. ເພາະສະນັ້ນແລ້ວ ທາງຜູ້ວ່າລາຊະການຈັງຫວັດທ້ອງຖິ່ນນັ້ນໆ, ບໍ່ວ່າຈະເປັນທາງກາລະສິນ, ບໍ່ວ່າຈະເປັນທາງອັນນາບຶງການ, ບໍ່ວ່າຈະເປັນທາງລະຍອງບໍ, ທາງອ້າຍປອນຢູ່ທາງລະຍອງນະ, ຕ່າງກໍພາກັນຈັດພິທີຮັບ, ໜ້າຈະເປັນມື້ດຽວກັນນີ້ແຫຼະ, ເພາະວ່າທາງກາລະສິນກໍມື້ດຽວກັນນີ້ ແລະ ທາງອັນນາບຶງການກໍມື້ດຽວກັນນີ້. ໃນເມື່ອປະມານ 5 ຊົ່ວໂມງທີ່ຜ່ານມາ, ນ້ອງອາລິຍາ ລົມໄໝ ເພິ່ນກໍອອກມາໂພສຮູບພ້ອມກັບຂຽນວ່າ ວັນທີ 29 ມິຖຸນາ 2569 ໜ່ວຍກູ້ໄພມູນລະນິທິສະຫວ່າງສີວິໄລທຳມະສະຖານ. ໂອ້ ເປັນຄົນລະກຸ່ມຂອງອາຈານຕິງລີເນາະ, ອາຈານຕິງລີນີ້ແຫຼະແມ່ນເມດຕາທຳເນາະ, ເຂົ້າຮັບມອບກຽດຕິບັດເຊີດຊູກຽດ ທີ່ສາລາກາງຈັງຫວັດບຶງການ ຈາກທ່ານຜູ້ວ່າລາຊະການຈັງຫວັດບຶງການ, ກໍລະນີອາສາກູ້ໄພສະຫວ່າງສີວິໄລ ຈຸດບໍລິການໂຊກກາມ ເຂົ້າຊ່ວຍເຫຼືອຄົນງານຊາວລາວຕິດພາຍໃນອຸໂມງເໝືອງທອງ ໃນພື້ນທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂໍຂອບຄຸນຄ່າ ວ່າຊັ້ນເດທ່ານຜູ້ຊົມ. ແລະນອກຈາກນີ້ຍັງມູນລະນິທິຂອງເຂົາເຈົ້າຍັງພາກັນອອກມາໂພສເຄື່ອນໄຫວ ເຫັນບໍ່ລະ? ອັນນີ້ຄືເປັນກຽດ ແລະກໍເປັນໜ້າເປັນຕາເນາະ, ເປັນກຽດໃຫ້ກັບທີມກູ້ໄພຂອງເພິ່ນ, ເປັນກຽດໃຫ້ກັບຊຸມຊົນໝູ່ບ້ານທີ່ຕົນເອງສັງກັດຢູ່, ເປັນກຽດໃຫ້ກັບຕຳບົນ, ອຳເພີ, ລວມເຖິງຈັງຫວັດ ແລະພາບລວມກໍເປັນກຽດໃຫ້ກັບລັດຖະບານ. ເວລາທີ່ພວກເຮົາເຮັດຂ່າວ ພວກເຮົາກໍນຳສະເໜີກູ້ໄພໄທ, ກູ້ໄພໄທ, ເຫັນບໍ່ລະ? ມັນອອກຊື່ສຽງວ່າກູ້ໄພໄທ, ເຊິ່ງເປັນໜ້າເປັນຕາ ເປັນກຽດໃຫ້ກັບລັດຖະບານ. ເພາະສະນັ້ນເຂົາເຈົ້າຈຶ່ງບໍ່ນິ່ງນອນໃຈເນາະ. ຢູ່ທັງປະເທດໄທຍັງມີຫຼາຍຄົນທີ່ເປັນຄົນດີ, ຄົນທີ່ມີຄວາມສາມາດທີ່ອອກຊ່ວຍເຫຼືອຕ່າງປະເທດ. ແມ້ແຕ່ກະທັ່ງອ້າຍປອນຍັງຊິຕັດສິນໃຈໄປຊ່ວຍເວເນຊູເອລາ ແມ່ນບໍ່ລະ? ທີ່ເກີດແຜ່ນດິນໄຫວຫັ້ນນະ, ຍັງຢາກໄປຊ່ວຍຂ້າມຮອດ ຂ້າມໂລກໄປພຸ້ນນະ. ປ້າ ນ້ຳໃຈນີ້ສຸດຍອດເລີຍທຸກຄົນເອີຍ, ສຸດຍອດ. ຂະໜາດໄກສ່ຳນັ້ນເຂົາເຈົ້າຍັງຊິໄປ. ພາສາອີ່ຫຍັງ ຢູ່ບ້ານເຮົາ ລາວກັບໄທນີ້ ລອຍຂ້າມນ້ຳຂອງມາກໍຊ່ວຍເຫຼືອກັນໄດ້. ເພາະສະນັ້ນເຂົາເຈົ້າຈຶ່ງ ນ້ຳໃຈນີ້ສຸດຍອດເລີຍເວີຍ. ເຂົາເຈົ້າບໍ່ໄດ້ມາແຕ່ຊ່ວຍສະເພາະເຮົາເດ້ ທຸກປະເທດທົ່ວໂລກ ຄັນເກີດບັນຫາ ເກີດວິກິດການ ເຂົາເຈົ້າພ້ອມທີ່ຈະຊ່ວຍເຫຼືອລະ. ນີ້ຄືນ້ຳຈິດນ້ຳໃຈຂອງເຂົານີ້ ກ້າວຂ້າມປະເທດອ້ອມຂ້າງກັນ ແລ້ວເຂົາເຈົ້າກ້າວຂ້າມແລ້ວ. ກູ້ໄພເຂົາເຈົ້ານີ້ລະດັບໂລກແລ້ວນະ ຖືວ່າເປັນລະດັບໂລກ. ອາດຈະມີບາງຄົນກໍບອກວ່າ ໂອ້ຍ ກູ້ໄພໄທບໍ່ເກັ່ງ ນູ້ນນີ້ນັ້ນ ຕອນທຳອິດທີ່ເຂົາເຈົ້າຂ້າມມາເນາະ ໂອ້ຍ ຄົນທີ່ໄປເຈີຫ້າຄົນກໍຄິດວ່າແມ່ນກູ້ໄພໄທ ດີໃຈໝົດ. ສຸດທ້າຍມາແລ້ວແມ່ນຕ່າງຊາດຄືເກົ່າ ແມ້ແຕ່ເປັນຄົນໄທນຳກັນ ກໍຍັງມາດູໝິ່ນດູຖູກກູ້ໄພຕົນເອງຊ້ຳ. ໂອ້ຍ ຢູ່ໃນສັງຄົມທົ່ວໂລກນີ້ເປັນແບບນີ້ໃດ໋ ບໍ່ວ່າຈະລາວຈະໄທ ມີຜູ້ຮັກແລ້ວກໍມີຜູ້ຊັງປະປົນກັນໄປເນາະ. ແຕ່ວ່າກູ້ໄພໄທທີ່ມາຄັ້ງນີ້ນີ້ ສ່ວນໃຫຍ່ແລ້ວຄົນລາວນີ້ບໍ່ມີຜູ້ໃດເປັນຜູ້ຊັງ ມີແຕ່ຜູ້ຮັກທັງນັ້ນເນາະ. ແຕ່ກໍມີຢູ່ເດ້ ມັນເຫັນມີຢູ່ເດ້ ມີຄົນໜຶ່ງສອງຄົນນີ້ແຫຼະທ່ານຜູ້ຊົມທີ່ອອກມາຫັ້ນນະ. ອັນນັ້ນກໍຍ້ອນວ່າຮູ້ເທົ່າບໍ່ເຖິງການ ກໍເລີຍວ່າເປັນແບບຊັ້ນເນາະທ່ານຜູ້ຊົມເນາະ. ກໍຕ້ອງສະແດງຄວາມຍິນດີ. ອັນນີ້ເທົ່າທີ່ຂ້ອຍເຫັນມານີ້ກະເຫັນແຕ່ຢູ່ທາງບຶງການກັບກາລະສິນ ຍັງບໍ່ເຫັນອ້າຍມານັດນີ້ເພິ່ນເຂົ້າໄປຮັບແລ້ວບໍ່? ອ້າຍມານັດຢູ່ນະຄອນພະນົມເນາະ ຍັງບໍ່ເຫັນເຄື່ອນໄຫວເທື່ອ. ແລະທັງກູ້ໄພທາງລະຍອງຂອງອ້າຍປອນຈັກກຣິດ ກໍຍັງບໍ່ເຫັນເຄື່ອນໄຫວເທື່ອ. ຄັນຖ້າກໍລະນີວ່າເຫັນກູ້ໄພດັ່ງກ່າວນັ້ນເນາະ ອອກເຄື່ອນໄຫວ ໄດ້ໄປຮັບໃບຍ້ອງຍໍ ຫຼືວ່າໃບກຽດຕິຄຸນ ຂ້ອຍກໍຈະມານຳສະເໜີໃຫ້ມັນຄົບຄົນຄົບທີມກໍແລ້ວກັນເດີທຸກຄົນ. ກໍໃຫ້ທຸກຄົນຕິດຕາມໃນຕອນຕໍ່ໄປກໍແລ້ວກັນເນາະທ່ານຜູ້ຊົມເນາະ. ຊ່ວງນີ້ກະທັງກູ້ໄພແຕ່ລະກຸ່ມ ແຕ່ລະມູນລະນິທິ ເຂົາເຈົ້າກໍກັບໄປຖິ່ນຖານບ້ານເກີດ ໄປທຳໜ້າທີ່ຂອງຕົນເອງເນາະ. ທັງອາລິຍາກະອອກເຂດອອກງານທຸກມື້ ທັງອ້າຍປອນກໍອອກງານທຸກມື້ ທັງອາຈານຕິງລີກະອອກງານແດ່ ຊ່ວຍສອນນ້ອງນ້ອຍທີມງານກູ້ໄພລາວໃນອະນາຄົດແດ່ ເປັນຕົ້ນແມ່ນນ້ອງຕ່າຍເນາະ ທັງສອນ ທັງຝຶກອົບຮົມ ທັງ ເຂົາເອີ້ນວ່າຫຍັງກໍ ທັງຜະລິດບຸກຄະລາກອນ ທັງແນະນຳທີມງານໃນການປະຕິບັດໜ້າທີ່. ອາຈານຕິງລີນີ້ ໂອ້ຍ ຖືວ່າໜັກກວ່າເພື່ອນ ໜັກກວ່າເພື່ອນເນາະທ່ານຜູ້ຊົມເນາະ. ເອົາ ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນເດີ. ເປັນຂໍ້ມູນຂ່າວສານ ເປັນຮີໂຣຂອງຄົນລາວເຮົາ ໃນເມື່ອເຂົາເຈົ້າປະສົບຜົນສຳເລັດ ໃນເມື່ອທາງເຂົາເຈົ້າໄດ້ໃບກຽດຕິຄຸນ. ຫຼາຍຄົນກໍໃບກຽດຕິຄຸນມັນສຳຄັນອີ່ຫຍັງ? ແມ່ນ ໃບກຽດຕິຄຸນມັນອາດຈະບໍ່ເປັນເງິນຄຳກຳແກ້ວ ມັນອາດຈະບໍ່ມາຊ່ວຍໃຫ້ໄດ້ດິນໄດ້ດອນ ໄດ້ບ້ານໄດ້ນັ້ນເພີ່ມຂຶ້ນ. ແຕ່ວ່າຢ່າລືມວ່າທຸກຄົນເອີຍ ຫຼາຍຄົນຄິດອາດຈະເປັນກະດາດໃບດຽວ ແຕ່ວ່າມັນສຳຄັນທີ່ສຸດກັບຄົນທີ່ລົງມືເຮັດລົງມືທຳ ກັບຄົນທີ່ເສຍສະຫຼະ ເອົາຊີວິດຂອງຕົນເອງໄປສ່ຽງເພື່ອແລກກັບຫຼາຍຊີວິດ. ຕໍ່ເຂົາເຈົ້າແລ້ວນະ ໃບນີ້ນະ ມີຄວາມສຳຄັນທີ່ສຸດໃນຊີວິດຂອງເຂົາ. ເອົາເງິນເອົາຄຳມາແລກເຂົາກໍບໍ່ເອົາ. ໃບໂຕນີ້ມັນເຊີດຊູກຽດ ທ່ານຜູ້ຊົມ FC ແຟນຄລັບເນາະ. ເອົ້າ ກໍຂໍຝາກຝັງໃຫ້ທຸກຄົນກົດໄລກົດແຊໄປ. ໃຜມີຄຳຄິດຄຳເຫັນກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ກໍແລ້ວກັນ. ສະບາຍດີ.